ບຸນເຂົາ ເພື່ອໃຫ້ມີຄວາມເປັນເອກະພາບກັນເນາະ. ທາງບ້ານນີ້ເປັນໄດ້ຄອບຄົວ ຂໍສຽງແມ່ ມັນເປັນຊື່ບໍ່? ປະກາດໃຈຄະນະເຮົາ ຮັບປາກເນາະ ເພິ່ນວ່າຂໍເດ້ ເປັນໄດ້ພໍ່ນັກກິລານີ້ ມາຂໍຊື່ເດີ ເປັນໄດ້ຊື່ໆ ພີ່ນ້ອງເນາະ ຊື່ໆ ເດີ. ເອົານ້ຳໜັກຫຼາຍກວ່າວະ ທາງນີ້ເອົານ້ຳໜັກຫຼາຍເນາະ. ຈັບເຈິງນະ ຈັບເຈິງ ບໍ່ແມ່ນດຶງເດີ ຈັບເຈິງ. ດຽວໄປນຳເຊຍນ ທ່ານຜູ້ຊົມ ສອດອອກໄປໃຫ້ເບິ່ງ. ທາງກຳມະການເພິ່ນວ່າສອດອອກໄປໜຶ່ງປະມານ 5 ແມັດເນາະ. ຮອບນີ້ເປັນຮອບຊິງຊະນະເລີດລະຫວ່າງບ້ານວຽງເໜືອກັບບ້ານຂອນ. ພະລະກຳລັງນີ້ຖືວ່ານັກກິລານີ້ກໍນັກກິລາໄຖນາເບິດແຫຼະເນາະ ທັງສອງເບື້ອງ. ແຕ່ວ່າກໍເຫິງ ເຄີຍຕີເຂົ້າ ກ້າມແຂນກໍບໍ່ໃຫຍ່ປານໃດ. ເອົາ ສອດອອກໄປໜ້ອຍໜຶ່ງ ສອດອອກໄປໜ້ອຍໜຶ່ງເນາະ ໃຫ້ທາງຄະນະກຳມະການກິລາເຮົາພໍໃຈກັນເດີ ພໍໃຈກັນ. ແລະກໍສະເໜີໃຫ້ທາງເຕັກນິກເນາະ ຕໍ່ເຄື່ອງສຽງໃຫ້ແດ່ ບາງເທື່ອອັນນີ້ມັນຕູ້ໜ້ອຍ ມັນບໍ່ເຢັນເນາະ. ສະເໜີໃຫ້ທາງເຕັກນິກເຮົາເນາະ ທາງຄະນະຮັບຜິດຊອບທາງຕະຫຼາດນັດຂອງເຮົານີ້ນະເນາະ ທີ່ວ່າສຳປະທານນີ້ ຕໍ່ເຄື່ອງສຽງໃຫຍ່ໃຫ້ແດ່ເນາະ ເພື່ອເຮັດໃຫ້ບັນຍາກາດຄຶກຄື້ນ. ຂ້າພະເຈົ້າກໍຈະປະຊາສຳພັນເຖິງພີ່ນ້ອງ ເພື່ອຢູ່ໄກ ທີ່ບໍ່ທັນໄດ້ມາຮອດກໍມີ. ສ່ວນເບື້ອງຕາເວັນຕົກຫັ້ນນະເນາະ ສ່ວນອອກໄກນີ້ເດີ. ຢ່າໄປຊົນເຈີ ເຈີຝັ່ງນີ້. ເອົາແລ້ວ ກອງເຊຍ ເອົາແລ້ວເດີ ຜູ້ໃດຊິເຊຍມາແມ່ນໃຫ້ຍົກມືຂຶ້ນ. ຜູ້ໃດຊິເຊຍບ້ານຂອນຍົກມືຂຶ້ນເບິ່ງດູ. ໂອ້ ບ້ານຂອນຮູ້ສຶກວ່າຫຼາຍກວ່າເນາະ. ບໍ່ເປັນຫຍັງ ພວກເຮົາກໍຈິງເນາະ ບ້ານວຽງເໜືອນີ້ກໍນັກກ້າມຈາກຊາວໄຮ່ນາເຮົານີ້ແຫຼະເນາະ ບ້ານຫຼວງບ້ານຂອນກໍຄືກັນນີ້ແຫຼະເນາະ ມາຈາກຈຸດດຽວກັນ. ເປັນຈັ່ງໃດພີ່ນ້ອງ? ບ້ານຂອນເອົາໄປຈົນໄດ້ເນາະ. ເອົາ ຖືວ່າການແຂ່ງຂັນ ລອງຕັດສິນເນາະ ສາຍບຸນເນາະ ລອງຕັດສິນ ຈົບໄປຢູ່ໃນ